ຄົນນັກທ່ອງທ່ຽວກໍບໍ່ຫຼາຍປານໃດມື້ນີ້ມັນ. ສະບາຍດີ. ບ່າວຫຍັງ ຂ້ອຍລືມຊື່. ອັນ ບ່າວປີເຕີ. ປີເຕີ ບ່າວປີເຕີ ບ່າວລາວເນາະ. ອັນນີ້ກະບ່າວປີເຕີມາຄັ້ງແລກເນາະ ອັນພະທາດຫຼວງ. ມາເທື່ອທຳອິດເນາະ. ແມ່ນ ມັນເທື່ອທຳອິດ ເພາະວ່າຢາກອອກຊ່ອງອ້າຍເພິ່ນເນາະ ເພິ່ນຫາກະຕັ້ງຊ່ອງໃໝ່. ຝາກ FC ບ່າວປີເຕີມາຕິດຕາມແດ່ເດີພີ່ນ້ອງ ຝາກກົດໄລກົດແຊຕິດຕາມໃຫ້ເພິ່ນແດ່ ເພິ່ນຫາກະສ້າງຊ່ອງໃໝ່ຕອນນີ້. ສ້າງຊ່ອງໃໝ່ ແມ່ນ ຊື່ຊ່ອງພໍ່ໜິງ. ຊື່ຊ່ອງພໍ່ໜິງເດີ ພໍ່ໜິງ ປາໄລ. ປາໄລເນາະ ແມ່ນ ລືມ. ສະບາຍດີ ສະບາຍດີ ພົບກັບພໍ່ໜິງເນາະ ພໍ່ໜິງ ຊ່ອງຢູທູບໃໝ່ ຝາກກົດຕິດຕາມແດ່ເດີ. ມື້ນີ້ກໍມາທ່ຽວວຽງຈັນ ພະທາດຫຼວງວຽງຈັນ. ຍາວໄປເລີຍ ເນາະ. ຈະບັນທຶກແລ້ວບໍ່? ບັນທຶກແລ້ວ. ແຕ່ເຈີຕະແຄງກ້ອງທີ່ໃດ ຄືຂ້ອຍສະຕັອບໄວ້ເນາະ ແບບນີ້ ແລ້ວກໍໝ່ອງໃດມັນ ຢູ່ທາງໃນກົມມາລຽນເນາະ ນີ້ນະ ທາງໃນກົມມາລຽນ. ນະມັດສະການພະທາດຫຼວງວຽງຈັນ. ໂອ້ ຄົນນັກທ່ອງທ່ຽວກໍບໍ່ຫຼາຍປານໃດມື້ນີ້ ມັນຝົນຕົກເນາະ ຝົນຕົກ ຝົນຕົກໃນມື້ນີ້ນະ. ຝົນຕົກ. ນີ້ພະອາຈານສຸລິເພິ່ນພາມາມື້ນີ້ ມາແຕ່ສະຫວັນນະເຂດພຸ້ນນະນີ້. ນະມັດສະການພະອາຈານ. ພາລູກເນນມາເປັນສິບ. ອອກຊ່ອງແດ່. ຮະ? ສະບາຍດີ. ບ່າວຫຍັງ ຂ້ອຍລືມຊື່. ອັນ ບ່າວປີເຕີ. ປີເຕີ ບ່າວປີເຕີ ບ່າວລາວເນາະ. ອັນນີ້ກະບ່າວປີເຕີມາຄັ້ງແລກເນາະ ອັນພະທາດຫຼວງ. ມາເທື່ອທຳອິດເນາະ. ແມ່ນ ມັນເທື່ອທຳອິດ ເພາະວ່າຢາກອອກຊ່ອງອ້າຍເພິ່ນເນາະ ເພິ່ນຫາກະຕັ້ງຊ່ອງໃໝ່. ຝາກ FC ບ່າວປີເຕີມາຕິດຕາມແດ່ເດີພີ່ນ້ອງ ຝາກກົດໄລກົດແຊຕິດຕາມໃຫ້ເພິ່ນແດ່ ເພິ່ນຫາກະສ້າງຊ່ອງໃໝ່ຕອນນີ້. ສ້າງຊ່ອງໃໝ່ ແມ່ນ ຊື່ຊ່ອງພໍ່ໜິງ. ຊື່ຊ່ອງພໍ່ໜິງເດີ ພໍ່ໜິງ ປາໄລ. ປາໄລເນາະ ແມ່ນ ລືມ ບ່າວປີເຕີຕັ້ງໃຫ້ເພິ່ນ ບ່າວປີເຕີກໍລືມເອງແໝ. ຝາກ FC ເນາະ ທຸກໆທ່ານ ແລ້ວກະ FC ທາງໄທ ແລະ ຢູ່ຕ່າງປະເທດເນາະ ຝາກກົດຕິດຕາມ. ຝາກຕິດຕາມແດ່ເດີ ເປັນກຳລັງໃຈໃຫ້ເດີ. ຄັບ ເອົາຄັບເຊີນ. ຂອບໃຈບ່າວປີເຕີເພິ່ນ ໂອ້ ເພິ່ນແນະນຳເພິ່ນນີ້ກະ ຍິນດີ ຍິນດີ. ພະອາຈານສຸລິເພິ່ນນັ້ນພາມາໄຫວ້ພະທາດຫຼວງວຽງຈັນ. ເຂົ້າມານີ້ໃຫຍ່ເຕີບເດ້. ໃຫຍ່ ເຂົ້າມາທາງໃນ ທາງກົມມາລຽນເນາະ ເພິ່ນເອີ້ນວ່າກົມມາລຽນເດ້ນີ້ນະ ກົມມາລຽນພະທາດ. ວັດນີ້ກໍເປັນຕາຢາກທ່ຽວຢູ່ ມັນບໍ່ແອອັດ. ຄຳມາເດືອນ 12 ເພັງນີ້ ໂອ້ໂທ້ ບໍ່ໄດ້ເວົ້າເດ້. ຄົນນີ້ຈີມໆກັນແຫຼະ ມາເດືອນ 12 ມາງານນະມັດສະການພະທາດອີ່ຫຼີນີ້. ໂອ້ ມາກັບບ່າວແຈັກ ບ່າວແຈັກ ບ່າວລາວ ບ່າວແຈັກເອີຍ. ນີ້ ບ້ານນີ້ເນີຍແດດແລ້ວ ບ້ານນີ້ເນີຍ ເນີຍແດດເນີຍຝົນ. ໜ້າວັດ ອັນນີ້ເພິ່ນເອີ້ນວັດພະທາດຫຼວງເໜືອບໍ່? ແມ່ນແຫຼະ ແມ່ນແຫຼະ ຕາມມັນ ງາມເດ້ ພະທາດຫຼວງເໜືອ. ຄົນກໍບໍ່ຫຼາຍ. ໜ້າລານພະທາດຫຼວງ. ຄົນບໍ່ຫຼົງບໍ່ຫຼາຍ ຄົນບໍ່ຄ່ອຍມາທ່ຽວ ມັນຝົນຕົກ. ມື້ນີ້ນະຝົນຕົກໝົດມື້ ມືດລະຕົກ ມືດລະຕົກໂລດມື້ນີ້ນະ. ຮູບພະເຈົ້າໄຊຍະເສດຖາທິລາດຕິນີ້ ຮູບປັ້ນ ລານພະທາດຫຼວງເດ້. ຄັກຢູ່ເດ້ມື້ນີ້ ມັນບໍ່ແອອັດ ທ່ຽວເລີຍ. ນີ້ນັກທ່ອງທ່ຽວກຸ່ມຊາວໄທ ເພິ່ນມາທ່ຽວລາວ ຫ້າ ຫົກ ເຈັດຄົນ. ຈົບຄລິບນີ້ໄວ້ສາກ່ອນ ຄ່ອຍຕິດຕາມເດີ ໃນຄລິບຕໍ່ໄປ ໄປທ່ຽວພູເຂົາຄວາຍ ຫຼືທ່ຽວເມືອງເຟືອງບັດນີ້ນະ ຄລິບຕໍ່ໄປນີ້ ຕາມເບິ່ງນີ້ນະ. ໂອເຄ ສະບາຍດີ ສະບາຍດີ.